ສະບາຍດີທຸກຄູ່ທຸກຄົນ, ມື້ນີ້ພາທຸກຄົນມາເບິ່ງພະໃຫຍ່ເນາະ, ຊຶ່ງພະແຫ່ງນີ້ກໍຕັ້ງຢູ່ເມືອງຫີນບູນເນາະ ແຂວງຄຳມ່ວນ. ຜູ້ໃດກາຍໄປກາຍມາກໍສາມາດມາແວ່ສັກກາລະບູຊາໄດ້ເດີ. ພະອົງນີ້ຄືຊິແມ່ນເພິ່ນຫາກໍກຳລັງເລີ່ມສ້າງເນາະ, ເປັນອີກສະຖານທີ່ໜຶ່ງທີ່ວ່າເພິ່ນຕັ້ງພະແຫ່ງນີ້ ກໍຄືຢູ່ເນີນພູສູງເນາະ, ສາມາດແນມໄດ້ເຫັນໄກເນາະ. ຜູ້ໃດກາຍໄປກາຍມາ ກາຍຈາກນະຄອນຫຼວງລົງໄປທາງໃຕ້ກໍຈະເຫັນ. ຊ້າງກໍໜ້າຈະມາຈາກຝັ່ງປະເທດໄທພຸ້ນແຫຼະເນາະ, ຕາມການສອບຖາມຂອງເພິ່ນ. ນີ້ກໍເປັນມຸມສູງແລ້ວນີ້ ແນມເຫັນຫຼາຍເນາະ. ຢູ່ໃນເມືອງແຫ່ງນີ້ກໍໜ້າຈະແມ່ນພະອົງນີ້ແຫຼະເນາະ ໃຫຍ່ກວ່າໝູ່ເນາະ, ໃຫຍ່ທີ່ສຸດ ຕັ້ງສະຫງ່າເລີຍທຸກຄົນເອີຍ. ຜູ້ໃດກາຍໄປກາຍມາຈັກໜ້ອຍ ຖ້າວ່າແລ້ວນີ້ກໍຈະມີການສົມໂພດຢ່າງໃຫຍ່ແລ້ວນີ້ເນາະ. ເປັນວັດທີ່ວ່າ ເປັນພະທີ່ວ່າຕັ້ງຢູ່ມຸມສູງເນາະ, ສາມາດແນມເຫັນໄດ້ໄກເນາະ. ຖ້າວ່າເພິ່ນເຮັດແລ້ວນີ້ກໍບັນຍາກາດຊິງາມເລີຍເນາະ, ແລ້ວກໍຊິເປັນອີກແລນມາກໜຶ່ງຂອງເມືອງແຫ່ງນີ້ເນາະ. ສະຖານທີ່ເນາະ ຫຼັກໆກໍຄືຢູ່ເມືອງຫີນບູນ ແຂວງຄຳມ່ວນເນາະ ສປປ ລາວ, ຊຶ່ງວ່າເມືອງແຫ່ງນີ້ກະໜ້າຈະກົງກັນຂ້າມກັບແຖວໆນະຄອນພະນົມບໍເນາະ ທຸກຄົນເນາະ. ຜູ້ໃດໄດ້ມີໂອກາດມາທ່ຽວທ່າແຂກ ແຂວງຄຳມ່ວນ ກໍສາມາດກາຍມາທາງນະຄອນຫຼວງເນາະ, ຂຶ້ນມາຈັກໜ້ອຍ 20-30 ກິໂລແມັດ ກໍຈະເຫັນພະອົງນີ້ເນາະ ທີ່ວ່າຕັ້ງສະຫງ່າຢູ່ຕົວເມືອງຫີນບູນນີ້ແຫຼະເນາະ. ຂອບໃຈທຸກຄົນທີ່ເຂົ້າມາຕິດຕາມຮັບຊົມເດີ. ໃນໂອກາດໜ້າຊິພາໄປທ່ຽວໃສອີກ ກໍສາມາດຝາກກົດຕິດຕາມໄວ້ແດ່ເດີທຸກຄົນເດີ. ຂອບໃຈທຸກຄົນ.